ຕາງໜ້າພາກລັດຖະບານຫວຽດນາມ ກໍຄືປະຊາຊົນຫວຽດນາມ, ສະຫາຍ ເຈິນ ກຶມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ພ້ອມຄະນະຜູ້ແທນຂັ້ນສູງພັກລັດສາທາລະນະລັດສັງຄົມນິຍົມຫວຽດນາມ ເຂົ້າຮ່ວມພິທີຊາປະນະກິດສົບລະດັບຊາດ ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດລາວ ເປັນຄັ້ງສຸດທ້າຍ. ເວລາປະມານ 12 ໂມງ 30 ນາທີ, ສະຫາຍ ເຈິນ ກຶມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງພັກລັດສາທາລະນະລັດສັງຄົມນິຍົມຫວຽດນາມ ເຂົ້າຮ່ວມພິທີຊາປະນະກິດສົບລະດັບຊາດ ຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດລາວ, ເຊິ່ງໄດ້ຈັດຂຶ້ນຢ່າງສົມກຽດ ໃນເວລາ 13 ໂມງ ທີ່ສະໜາມຫຼວງ ເດີ່ນພະທາດຫຼວງ ນະຄອນຫຼວງວຽງຈັນ. ການເຂົ້າຮ່ວມໃນຄັ້ງນີ້ ເພື່ອເປັນການໄວ້ອາໄລ ແລະ ສົ່ງສະການເປັນຄັ້ງສຸດທ້າຍ ແກ່ຜູ້ນຳທີ່ມີຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຕໍ່ປະເທດຊາດ, ພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ, ໂດຍໄດ້ສະແດງຄວາມໂສກເສົ້າເສຍໃຈ ແລະ ອາໄລອາວອນ ຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ, ເປັນການສູນເສຍອັນໃຫຍ່ຫຼວງຂອງພັກ, ລັດ ແລະ ປະຊາຊົນລາວ, ທັງເປັນການສູນເສຍຜູ້ເປັນສະຫາຍ, ເປັນເພື່ອນທີ່ເຄົາລົບຮັກຂອງພັກ, ລັດ ແລະ ປະຊາຊົນຫວຽດນາມ, ເຊິ່ງໄດ້ນຳເອົາຄວາມໂສກເສົ້າ, ເສຍດາຍ, ອາໄລອາວອນອັນສຸດຊຶ້ງ ໃຫ້ແກ່ພັກ, ລັດ ແລະ ຄອບຄົວ, ຍາດພີ່ນ້ອງ, ເພື່ອນມິດ, ຜູ້ຢູ່ໃກ້ ແລະ ໄກ ຢ່າງຫາອັນປຽບບໍ່ໄດ້, ຕໍ່ກັບການຈາກໄປໂດຍບໍ່ມີວັນຫວນກັບຄືນມາຂອງສະຫາຍ. ເວລາ 14 ໂມງ 30 ນາທີ, ສະຫາຍ ເຈິນ ກຶມຕູ ພ້ອມດ້ວຍຄະນະ ໄດ້ເດີນທາງກັບຄືນປະເທດ, ອອກສົ່ງທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ, ໂດຍມີສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ພ້ອມດ້ວຍການນຳຂັ້ນສູງຂອງລາວຢ່າງສົມກຽດ.